ຊິບໍ່ຫານເຮົາລົງແຕ່ເຮືອນເດ້. ປ້າ ຈົນແບບບໍ່ກ້າລົງຈາກເຮືອນ. ມັນກໍອີ່ຫຼີເດ້ເນາະ. ໃຫ້ເອົາວານນີ້ໄປນອນເຮືອນ. ໝູອິດສາອີ່ຫຼີ. ໝູອິດສາ ຈະວ່າບໍ່? ຄືຄວາມອິດສານີ້ມັນມີທຸກຄົນຢູ່ແລ້ວ. ມີທຸກບ້ານນັ້ນແຫຼະ. ຄັນເຫັນຢູທູບເບີມາ ເຂົາກໍຄິດວ່າໜ້າຈະເອົາເງິນເອົາຄຳໃຫ້. ເວົ້າງ່າຍໆ ຄວາມປອດໄພຂອງເອື້ອຍເພິ່ນອາດຈະຕ່ຳໄດ້ບັດນີ້. ຜູ້ອື່ນຄິດບໍ່ດີກໍມີເດ້ເນາະ. ຫ້ວຍ ຂຶ້ນໄປປຸ້ນໄປຈີ້ກໍມີເດ້. ຄິດວ່າເອື້ອຍ ບໍ່ຢ້ານດອກເລື່ອງປຸ້ນ. ຢ້ານແຕ່ມັນມາໂຕບໍ່ເຫັນທາງຫຼັງ. ປຸ້ນນີ້ບໍ່ໄດ້ຢ້ານ. ປຸ້ນກໍບໍ່ເຫັນດອກ. ມາທາງໜ້າແມ່ນແທງເຈົ້າຈວດໂລດແຫຼະ. ບໍ່ເຫັນດອກ. ຢ້ານແຕ່ມັນບໍ່ເຫັນເປັນໂຕ. ເອົາ ບໍ່ ໄສຍະສາດນີ້ບໍ່? ໄສຍະສາດມົນດຳ ຢ້ານເປັນແບບນີ້ເນາະ ເອື້ອຍນວນ. ທາງສອນເຮົາຄືກັນນັ້ນແຫຼະ. ເປັນຮູບໃນຫຼວງກໍຖືວ່າກໍຫຼວງຫຼາຍຢູ່ ໃຫ້ພີ່ນ້ອງເນາະ. ເອົ້າ ເປັນໜ້າອັນນີ້ເດີ. ຂອບອົກຂອບໃຈ ໃຫ້ພອນເພິ່ນ. ລຸງຫຍັງວະ? ລຸງຄູນ. ໂດຍ. ລຸງຄູນມາຈາກປະເທດໄທຫັ້ນແຫຼະ. ສາທຸ ໃຫ້ຢູ່ດີມີແຮງລຸງຄູນ. ອາຍຸໝັ້ນຂວັນຍືນ ເຈັບຢ່າໄດ້ໄຂ້ຢ່າມີ ໃຫ້ຫາເງິນຫາທອງໃຫ້ໄດ້ກວ່ານີ້ອີກ ໃຫ້ໄດ້ຊ່ວຍລູກຫຼານນີ້ ເຂົາກໍບໍ່ໄດ້ແລ້ວກໍ ກໍວ່າເອົາດິນເຈົ້າຂອງດີກວ່າ ໃຫ້ພີ່ນ້ອງນີ້ ເອົາດິນແຖວນີ້ເນາະ ເອື້ອຍເນາະ. ເອົາດິນເຈົ້າຂອງ ຈັ່ງໃດອະນາຄົດອາດບໍ່ແນ່ ເພິ່ນເຮັດຫ້ອງນ້ຳໃຫ້. ຂຸດເປັນຂຸມໄວ້ໂລດ. ມື້ນີ້ວັນທີ 7 ທັນວາ ກໍໄດ້ມາຫາອ້າຍດອນໃນຊ່ວງເຊົ້າ ກໍເລີຍໄດ້ປຶກສາເລື່ອງດິນທີ່ຈະຂົນເຂົ້າເຮືອນເອື້ອຍນວນ ເພື່ອນພີ່ນ້ອງເນາະ. ກໍມີເພິ່ນເວົ້າລາຄາລ້ານໜຶ່ງ ສອງຄັນລົດໄຖ ຈົນວ່າເຕັມ ສ່ຳກັບເຮົາຕ້ອງການພຸ້ນແຫຼະ ເພິ່ນວ່າຊັ້ນ. ໂດຍ ໂດຍ ເນາະ. ໂດຍ. ກໍເລີຍມາຫາແຕ່ເຊົ້າ ບ່າວນົງກໍໄດ້ ກໍບໍ່ຈັກຊິເຮັດຈັ່ງໃດ ເລື່ອງດິນເລື່ອງລາຄາກໍມີແຕ່ໝູ່ວ່າລ້ານໜຶ່ງ ບໍ່ລ້ານກໍບໍ່ຂາຍເພິ່ນວ່າ. ຕອນນີ້ກໍສອງມື້ແລ້ວ ງານເຮົາກໍບໍ່ເດີນ ບໍ່ໄປບໍ່ມາເນາະ ກໍເລີຍມາຫາອ້າຍດອນກ່ອນ ເພື່ອຊິໄດ້ເຮືອນຫຼັງຕໍ່ໄປ ແລ້ວກໍມີຜູ້ເຫັນອົກເຫັນໃຈອ້າຍດອນ ພໍ່ແມ່ພີ່ນ້ອງ ເພິ່ນກະຖືວ່າເພິ່ນກະເປັນຜູ້ມີຄຸນນະທຳ ສູ້ຊົນຊີວິດ ຊ່ອຍເຫຼືອສັງຄົມຄືກັນ ຊ່ອຍເຫຼືອອ້າຍນ້ອງນີ້ແຫຼະ ເພິ່ນກະຢູ່ໃກ້ໆເອື້ອຍນວນ ກໍຊ່ອຍເອື້ອຍນວນຕະຫຼອດ ເພິ່ນກະເຫັນຄຸນງາມຄວາມດີຂອງເພິ່ນຫັ້ນແຫຼະ ເພິ່ນກະຢາກໃຫ້ມອບຂອງຂວັນເລັກໆນ້ອຍໆ ເປັນຂອງປອບໃຈໃຫ້ເພິ່ນເນາະ. ໂດຍ. ເນາະ ຫຼັງຈາກທີ່ຂຶ້ນເຮືອນຂຶ້ນຊານເອື້ອຍນວນແລ້ວ ກໍຊິໄດ້ຕໍ່ເຮືອນອ້າຍເພິ່ນ ຕາມຄວາມຄິດທີ່ເພິ່ນວາງໄວ້ ຕາມແຜນການທີ່ເພິ່ນວາງໄວ້ ເພາະວ່າເພິ່ນກໍຊື້ໃຫ້ຄົບ ບໍ່ວ່າຝາແອ້ມ ສັງກະສີ ເສົາ ໄມ້ເສັ້ນ ໄມ້ເສັ້ນມີແລ້ວບໍ່? ຍັງ ເອົາ ຍັງເນາະ ເພິ່ນຊິຊື້ມາຢູ່ບໍ່? ບໍ່ ເພິ່ນວ່າໝົດແລ້ວ. ໂອ້ ເບິດແລ້ວ ໄປຫາເອງ ໄປຫາເອງເນາະ. ໂດຍ. ໄມ້ເສັ້ນກໍຄືຊິບໍ່ຍາກດອກເນາະ. ບໍ່ຍາກ ຄັນມີທ່ານໄກສອນບໍ່ໄດ້ຍາກ. ຄັນບໍ່ ຄັນມີທ່ານໄກສອນແລ້ວບໍ່ຍາກດອກເນາະ. ໂດຍ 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 ມັນຍາກໂຕເຮົາບໍ່ມີໂຕນີ້. ເອົາ ຈັ່ງວ່າກັນ. ໂດຍ. ເນາະ ສັ່ງເສົາ ສັ່ງຕອນເຊົ້າ ຫຼືຕອນແລງເຂົາກໍມາໃຫ້ແລ້ວ ຄັນສັ່ງໄກສອນບໍ່ຍາກດອກ ເນາະ ກໍຝາດຳ 2 ແມັດ 3 ແມັດນະ ຍາກເຮົາບໍ່ມີນີ້. ມີທ່ານໄກສອນ ມີອັນຮູບໃນຫຼວງກໍບໍ່ຍາກດອກເນາະ. ໂດຍ ໂດຍ ໂດຍ. ສອງໃບນີ້ກໍ ຫ້ວຍ ໂອ້ຍ ຕ້ອງການຄືກັນເດີ. ແລງກໍເຂົາມາໃຫ້ໂລດແລ້ວ ມື້ອື່ນກໍໄດ້ປຸກແລ້ວ. ຄັນວ່າພື້ນ ຄັນເຮົາໄດ້. ແມ່ນ. ໂອ້ ເລື່ອງດິນຂອງເອື້ອຍນວນນີ້ຍັງບໍ່ແລ້ວບໍ່ທົ່ວນະເຮົານີ້. ຈັກຊິເຮັດຈັ່ງໃດເນາະ. ອັນນີ້ແຫຼະຍັງບໍ່ ຍັງວ່າ ໂອ້ ຊິເຮັດຈັ່ງໃດເນາະ. ລົດລາງຍານພາຫະນະ ກັບຈັກຜູ້ໃດຊິຂົນມາໃຫ້. ຄົນກໍມັນໄກພຸ້ນ ຈົນວິດອັດບ້ານພຸ້ນ. ໂອ້ ມາເອົານີ້. ເພື່ອເຮົາໄປຂຸດ ເພື່ອເຮົາຫຼົບໄປຫຼົບມາ ໂອ້ຍ ບໍ່ໄຫວ ບໍ່ໄຫວ ລ້ານໜຶ່ງກໍຈະວ່າຈ້າງເຈົ້າຂອງນຳເນາະ. ໂອ້ຍ ບໍ່ໄດ້ ບໍ່ໄດ້. ເຫັນວ່າກໍລ້ານໜຶ່ງ ຄົນມາໃຫ້ແດ່. ເອີ ຄັນອັນນັ້ນ ຊິຕັກລົງກໍຕັກໃຫ້ຢູ່ດອກ ຕັກຊ່ອຍຢູ່. ລ້ານໜຶ່ງໃຫ້ລາວໄປຈ້າງຜູ້ອື່ນນີ້ຕິເນາະ. ໂອ້ຍ ຈ້າງໃຫ້ຜູ້ອື່ນໄປຂຸດຂຶ້ນ. ຄັນວ່າຄິດໄດ້ດອກວ່າ ເຮົາໃຫ້ລ້ານໜຶ່ງ ເອົາ ກໍໄປອັນນັ້ນ ໄປຈ້າງຜູ້ອື່ນຂຸດຊ່ອຍ. ຄັນນັ້ນຄືແນ່ ຊື້ຢາສູບຢາດູດກໍວ່າກັນໄປ. ແຕ່ນັ້ນນະ ເຈົ້າຂອງແລ້ວນະ ຜູ້ຄັນມີຜູ້ ອັນນີ້ຊິໃຫ້ເຮົາໄປຕັກໃຫ້ຊ່ອຍ ເອົາໂກຍ ເພື່ອຂຸດເພື່ອຕັກຊ່ອຍອີກ ໂອ້ຍ. ຄັນເຮັດປານນັ້ນ ຂ້ອຍຊິໄປຈ້າງເຈົ້າເຮັດຫຍັງເນາະ ຂ້ອຍຊິໄປຊື້ດິນນຳເຈົ້າເຮັດຫຍັງ. ແມ່ນໆ ເທື່ອກະ ຈ້າງຄັນໜຶ່ງ ລົດອັນນັ້ນມາສົ່ງກໍຮຽບຮ້ອຍແລ້ວເນາະ. ລ້ານ ມັນພໍດອກລ້ານຫະ. ແມ່ນຢູ່. ໂອ້ຍ ຄັນລ້ານໜຶ່ງ ຄັນລ້ານໜຶ່ງນີ້ ເອົາຫີນກັບຊາຍເພີ່ມອີກ 200,000 ນະ ໄດ້ເດ້ນີ້. ໂອ້ ໄດ້ສ່ຳກອງດິນຊາຍທີ່ ໂດຍໆ ກັບດິນແຮ່ເດ້ນີ້. ໂດຍໆ ໃຫ້ເຂົາມາເທລົງນີ້ ກວດ. ໂອ້ຍ ລືມບອກເອື້ອຍນວນວ່າຫາຜ້າເກົ່າໆມາປົກປູນໄວ້ເນາະ. ຜ້າຫຍັງ ຜ້າບັດ ຜ້າໃບ ຜ້າບັດ ເດ້ ໃຫ້ແກ່ໄປບາງໜຶ່ງ ລູກເອົາອີກອຍບໍ່ ແກ່ໄປກໍປົກລູກວ່າຢ່າງນັ້ນ ອັນນັ້ນ ອັນນັ້ນ ເອື້ອຍນວນ ອັນເດ້ ຜູ້ຂ້າງນະ ຜ້າບັດເກົ່າໆມີບໍ່ ປົກປູນໃຫ້ແດ່ ຢ່າມັນຖືກແດດຖືກລົມຖືກອັນນີ້ ມັນກະດ້າງ. ແມ່ເພິ່ນບອກເມື່ອຄືນນີ້ ຂ້ອຍກໍລືມອີກແລ້ວ. ມັນກະດ້າງໄວເດ້ ຖືກລົມນີ້. ເພິ່ນຄືຊື້ຕາຂ່າຍມານຳ ເພິ່ນຊິມາອ້ອມຕາລ່າງນີ້ບໍ່? ອ້ອມເຮືອນຜົວຫັ້ນແຫຼະ ອັນນີ້ ດອກໄມ້ສີ່ແປດຫັ້ນເດ້ ເພິ່ນຊື້ມາໃຫ້ວານນີ້. ໂອ້ ເປັນສາດເປັນ ຄິດວ່າຊິເຮັດສວນດອກຫົວ ຊື້ຕາຂ່າຍມາ ອັນນີ້ຄັກແນ່ເນາະ. ນັ້ນແຫຼະ ອ້ອມ ເອົາ ຂ້ອຍ ລຸງເພິ່ນຝາກອັນນີ້ມາໃຫ້ ວ່າລາຍຢາກັນຫ່າງເນາະ. ອັນນີ້ກະເຖິງຊິບໍ່ແມ່ນທ່ານໄກສອນ ອັນນີ້ກະເປັນ ໂອ້ຍ ນາຍຫຼວງກໍທຳທ່ານໄກສອນເຮົາຄືກັນນັ້ນແຫຼະ. ເປັນຮູບນາຍຫຼວງ ກໍຖືວ່າກໍຫຼວງຫຼາຍຢູ່ ໃຫ້ພີ່ນ້ອງເນາະ. ເອົາ ເປັນໜ້າອັນນີ້ເດີ. ຂອບອົກຂອບໃຈ ໃຫ້ພອນເພິ່ນ ລຸງຫຍັງວະ ລຸງຄູນ. ໂດຍ ລຸງຄູນມາຈາກປະເທດໄທຫັ້ນແຫຼະ. ສາທຸ ໃຫ້ຢູ່ດີມີແຮງລຸງຄູນ ອາຍຸໝັ້ນຂວັນຍືນ ເຈັບຢ່າໄດ້ໄຂ້ຢ່າມີ ໃຫ້ຫາເງິນຫາທອງໃຫ້ໄດ້ກວ່ານີ້ອີກ ໃຫ້ໄດ້ຊ່ວຍລູກດູລູກຫຼານນີ້ ເຮົາກໍບໍ່ໄດ້ ເຮົາກໍ ເອີ ໃຫ້ ສຸຂະພາບພະລັງແຂງແຮງ ສຸຂະພາບແຂງແຮງ ສຸກກາຍສະບາຍໃຈ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ. ໂດຍ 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 ທານ 10 ໃຫ້ໄຫຼເຂົ້າ 100. ໂດຍ ແນວນັ້ນແຫຼະ ໃຫ້ມັນ ໂອ້ຍ ນັ້ນນະ ໄປຕາງ ໃຫ້ພອນເພິ່ນໃຫ້ເປັນແລ້ວ ເພິ່ນກໍດີໃຈ ບໍ່ຢາກເປັນປານໃດແລ້ວ. ອັນນີ້ຄືກຳລັງ ມັນຫາກະເລີ່ມນີ້ ມັນບໍ່ຈັກໄດ້ລະ ບໍ່ ຫາກະເລີ່ມເທື່ອທຳອິດເນາະ. ໂດຍ ເຖົ້າຊື່ໆເດີ ເຖົ້າແຕ່ກິນເຂົ້າເດີລູກເອີຍ. ຫາກະເທື່ອທຳອິດ ເພິ່ນຍັງໃຫ້ພອນບໍ່ເປັນ ຄືເອື້ອຍນວນແຕ່ກີ້ກໍບໍ່ເປັນແຫຼະ. ຄັນເປັນຄືສາວນວນໄຄແນ່ເດີລາວເອົາ ເນາະ ໃຫ້ພອນກໍເປັນເນາະ. ໂດຍ ຂ້ອຍຍ້ອນບໍ່ເປັນນີ້ແຫຼະ ຍັງຊາກວ່າສາວນວນ. ຍ້ອນບໍ່ເປັນແລ້ວຈັ່ງ ອັນ ຫາກະໄດ້ເຮືອນຕຳຫຼັງໝູ່. ໂດຍ ໂດຍ ນະ ຮະ ໄວ້ຍາກຊານີ້. ໂອ້ຍ ມັນບັດເດືອນ 9 ເດືອນ 10 ມັນອັ່ງແຖວນີ້ ບໍ່ໃຫ້ເວົ້າແລ້ວນວນ. ໂອ້ ຄັນເດືອນ 9 ເດືອນ 10 ແຖວນີ້ຫັ້ນຄື ຂອງມັນມາແຕ່ທີ່ລູກ ມັນ ໂອ້ ມັນຕ່ຳ ມັນໄຫຼມາຈາກພຸ້ນເລີຍເນາະ. ໂດຍ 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 ແຮງມັນບໍ່ໄດ້ ທາງພຸ້ນມັນສູງ ໄຫຼລົງມາ ພໍ່ແມ່ພີ່ນ້ອງ. ນີ້ແຫຼະມັນຜ່ານ ມັນຜ່ານເຮືອນອ້າຍເພິ່ນ. ມັນທອດໃນຕາລາງເຈົ້າຫະ. ຕ້ອງຂຸດຄອງແຫຼະ ຍາມຂຸດຄອງ ຂຸດຄອງ ເພິ່ນຂຸດຄອງບໍ່ເປັນຫຍັງ. ຂຸດຄອງໄວ້ ອ້າວ ເພື່ອປຶກສາເນາະ ມັນຊິທັນນະ. ວານນີ້ບ່າວແສນເພິ່ນກໍຮູ້ບໍ່ວ່າລາຄາເທົ່າໃດ? ຍັງ ເພາະວ່າຫາກໍໄປຖາມ. ຖາມ ຫາກໍຖາມເຊົ້ານີ້ ເພິ່ນວ່າຄັນເປັນແນວໃດໃຫ້ ມານັ່ງນຳກັນນີ້ ໃຫ້ບອກ ຢາກປຶກສາຫາລື ເດີ ເພິ່ນເດີວ່າໃຫ້ບ່າວນຸ່ງໂທໄປຫາ ເພິ່ນເວົ້າແນວນັ້ນເດີ. ນັ່ງນະ ນັ່ງໃກ້ໆນີ້ ນັ່ງໃກ້ໆກັນ ໂອ້ຍ ນັ່ງຊູມກັນ ລາວນຸ່ງບໍ່ໄດ້ເດີແບບນີ້ ໄກກັນເລີຍເດີ ແຕ່ເກົ່າຄືວ່າ ມາແມ່ ມາແມ່ ແຕ່ກ່ອນຄືວ່າຢູ່ໃກ້ກັນເນາະ ໂອ້ຍ ໃກ້ປານໃດບໍ່ໄກ ຈົນຢາກອັນນັ້ນພຸ້ນ ໂອ້ຍ ກໍດີແລ້ວ ເອົາກັນ ຊິເປັນໃຜກໍຢ່າ ຢູ່ນຳກັນຢ່າງມີຄວາມສຸກ ຜູ້ເອົາເນາະ ບໍ່ວ່າດອກ ຢູ່ນຳກັນຢ່າງເຂົ້າໃຈ ຈິດເຂົ້າໃຈກັນ ຊ່ອຍເຫຼືອເຊິ່ງກັນແລະກັນ ຈິດໃຈດີລະຢ່າເດີ ບໍ່ຫາແຕ່ງາມ ບໍ່ຫາແຕ່ລວຍເດີ ແມ່ນ ຖືກຕ້ອງ ຂ້ອຍກໍຄິດຄືເຈົ້າຫັ້ນແຫຼະ ອີ່ຫຼີເດີ ຄັນຜູ້ເປັນພໍ່ ຂໍໃຫ້ເປັນພໍ່ ເຂົ້າໃຈ ຄັນຜູ້ເປັນແມ່ ຂໍໃຫ້ເປັນແມ່ ແມ່ນ ສ່ຳນີ້ກໍຖືວ່າໂອເຄແລ້ວ ແມ່ນຄວາມນະ ຄູ່ມື້ນີ້ຢ້ານມັນມາເລເທແທດ ມາແລເທເທ ແມ່ນໆໆ ຂ້ອຍຢ້ານແຕ່ແນວນັ້ນແຫຼະ ແມ່ນແຫຼະ ສ່ຳກັບເທດໃຫ້ຟັງເນາະ ມື້ນີ້ກໍ ເທດໃຫ້ຈັກໜ້ອຍຢ່າມັນ ນະ ຈັ່ງໃດມື້ນີ້ກໍ ປາດໂທ້ ຢ້ານບໍ່ໄດ້ອີກແລ້ວ ດິນ ບໍ່ໄດ້ແລ້ວ ຫຼານກໍແບບນີ້ຊ່ວຍແບບນີ້ນະ ບໍ່ແມ່ນຫຍັງດອກ ຂ້ອຍທ່ຽວມາດຸ ຢ້ານນ້ຳມັນຂ້ອຍເບິດ ແມ່ນໆ ບໍ່ ຄັນວ່າຕົກລົງກັບອ້າຍຫັ້ນບໍ່ໄດ້ຍາກ ດິນອັນນີ້ຫັ້ນໃກ້ໆລ້ານໜຶ່ງຫັ້ນ ເພິ່ນໃຫ້ ບັນຫານະຄື ທາງຜູ້ຫຼັກຜູ້ໃຫຍ່ເພິ່ນກະຍັງບໍ່ຮູ້ລາຄານີ້ ໂດຍ ອັນນັ້ນແຫຼະ ເພາະວ່າ ອັນນັ້ນ ເພິ່ນກໍບໍ່ຮູ້ວ່າຊິໄດ້ຖືກ ເພິ່ນກໍບໍ່ຮູ້ວ່າຊິຖືກຂາຍແບບນີ້ຫັ້ນນະ ກໍຄິດວ່າຊິຂໍກັນໂດຍພີ່ໂດຍນ້ອງ ເພິ່ນເວົ້າລາຄາ ເອົາ ດຽວແມ່ເພິ່ນໂທມາ ດຽວຮັບສາຍກ່ອນ. ນີ້ເດ້ວ່າ ເຫັນວ່າເຫັນເຂົາປະໄວ້ໃຫ້ແລ້ວ ແມ່ນແທ້ ຫຼານຂ້ອຍບໍ່ໄດ້ນຳແອວ ແມ່ນໆ ເອົ້າ ມື້ນີ້ກໍຖືວ່າຕໍ່ຈາກອ້າຍດອນ ກໍມາຕໍ່ເອື້ອຍນວນ ໂດຍ ສະບາຍດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ນັ້ນ ຜູ້ນ້ອຍຄືນອນໄດ້ ເລື່ອງດິນນະ ມາເວົ້າອີກເທື່ອເນາະ ເມື່ອກີ້ນີ້ເວົ້ານອກໄມ ບັດນີ້ເວົ້າໃຫ້ພໍ່ແມ່ພີ່ນ້ອງ FC ຟັງວ່າ ເພິ່ນກະຈະຂາຍດິນ ຈະຂາຍໃຫ້ຢ່າງດຽວໃຫ້ພີ່ນ້ອງ ລາຄາໝື່ນ ບໍ່ແມ່ນ ລ້ານໜຶ່ງ ລ້ານກີບ ລ້ານໜຶ່ງກໍປະມານ 1,000 ນີ້ 600,000 ດຽວນີ້ມັນ 720,000 ແລ້ວ ຖືວ່າເງິນຂຶ້ນ 720,000 1,000 720,000 ກໍປະມານ 1,500 ປະມານນີ້ໄປພີ່ນ້ອງ ປະມານ 1,500 ລາຄາ 1,500 ລາຄາ 1,500 ນີ້ຈະປະມານວ່າເຕັມຕາລາງເຮືອນ ຕາລາງເຮືອນກະຕາມທີ່ເຮົາຕ້ອງການນັ້ນແຫຼະ ຄິດວ່ານະ 1,500 ນີ້ຄືລາຄາທີ່ເຮົາຢາກໄດ້ຫຼາຍສ່ຳໃດ ເຮົາເອົາສ່ຳນັ້ນ. ເຈິງລ້ານໜຶ່ງນະ ພັດອົງຊິເບິ່ງທັນນາຊ່ວຍຊາ. ບໍ່ ຄັນໂຕນີ້ລ້ານໜຶ່ງ ຄັນໃຫ້ຂຸດໃຫ້ກະບໍ່ໄຄແນ່ ຂຸດເອງກະໄຄແນ່ ມັນໃກ້ ເຮົາກະອາໄສ ຂຸດແລ້ວເຮົາໄປຖອກໂລດ ເຮົາຖອກໂລດ ເມື່ອຍກະອົດເອົາແຫຼະ ໂອ້ ຈັ່ງໃດກະ ເມື່ອຍກະບໍ່ມີໃຜຄຸມເຮົາກະ ແມ່ນ 5 ນາທີ 2 ນາທີ ຄຸມເອງນີ້ແຫຼະ ໃຫ້ມັນແລ້ວ ອົດເອົາແຫຼະ ບໍ່ພໍດອກ ໂອ້ຍ. ລ້ານໜຶ່ງ ມັນຊິມີສອງບ່ອນ ພໍ່ແມ່ພີ່ນ້ອງ ລ້ານໜຶ່ງກັບຢູ່ພຸ້ນ ຢູ່ທາງທີ່ສຽງຢູ່ພຸ້ນ ກໍຄືໄກແຫຼະ ຢູ່ໂຄກ ພຸ້ນ ນາເຂົາຢູ່ໂຄກ ນາເຂົາຢູ່ໂຄກ ເຂົາຊິໃຊ້ລົດອີຕອກມາ ລົດໄຖນາ ແຄ່ໃຫ້ພ້ອມກັນຂຸດ ເຂົາ ຂ້ອຍກໍຂຸດ ຂ້ອຍໄລ່ອອກ ມັນວ່າໄລ່ອອກ ຄັນພ້ອມກັນຂຸດ ອັນໄລ່ອອກ ຂ້ອຍກໍຊິໄປຂຸດຊ່ອຍ ເອົາເຫື່ອເອົາແຮງຊ່ອຍເອື້ອຍດອກ ອີກລ້ານໜຶ່ງຂຸດໃກ້ໆ ຊ່ອຍຕົວເອງເບິດທຸກຢ່າງ ຕົວນີ້ກໍເອົາລູກເອົາຫຼານເອື້ອຍນວນນີ້ແຫຼະຊ່ອຍ ເນາະ ຖືວ່າອຸກໃຈຢູ່ຕອນນີ້ເນາະ ອຸກໃຈແຫຼະ ມີທຸກຢ່າງຄູ່ມື້ນີ້ ຫັນໜ້າໄປທາງໃດກໍມີໝູ່ວ່າເງິນເບິດ ເຂົາໄດ້ເງິນແລ້ວໃດໃນບ້ານ ແມ່ນຢູ່ ວ່າແຕ່ເຫັນເຂົາມາແຕ່ຫັ້ນ ໂອ້ຍ ແມ່ນວ່າໃຫ້ເງິນໂລດນະ ໂອ້ຍ ຈັ່ງຊັ້ນເນາະ ເຂົາຄິດຈັ່ງຊັ້ນເລີຍເນາະ ເຂົາຄິດວ່າທຸກຄັ້ງທີ່ເຂົາບ່າວແສນມາ ພວກ ເວົ້າງ່າຍໆ ຄັນຂີ່ລົດເກັງມາ ຊ່ວຍເຫຼືອ ແມ່ນແລ້ວ ບໍ່ພາດ ຄືວ່າພວກອັນຢູທູບເບີມາ ຂີ່ລົດເກັງມານີ້ ຄົນໃນບ້ານນະຄິດວ່າເຂົາໜ້າຈະເອົາເງິນໃຫ້ເອື້ອຍນວນໄປເປັນເນາະ ກໍແນ່ນອນ ຄວາມຄິດຜູ້ອື່ນນະ ເຮົາຫ້າມເຂົາບໍ່ໄດ້ຢູ່ແລ້ວວ່າເຂົາບໍ່ໃຫ້ເຂົາຄິດຈັ່ງຊັ້ນ ແຕ່ຄວາມເປັນຈິງແລ້ວເອື້ອຍນວນຫັ້ນ ບໍ່ມີ ໃຫ້ຊ່ຳຊື້ປາແດກແປ້ງນົວໃສ່ເຮືອນ ຊ່ຳນັ້ນແຫຼະ ເພິ່ນບໍ່ໄດ້ໃຫ້ວ່າ 10 20 ລ້ານດອກ. ຂ້ອຍຈົນຊິບໍ່ຫານເຮົາລົງໄປເຮືອນເດ້. ວ່າຈົນແບບບໍ່ກ້າເຮົາລົງຈາກເຮືອນ. ມັນກໍອີ່ຫຼີເດ້ເນາະ. ໃຫ້ເອົາວານນີ້ໄປນອນເຮືອນ. ໝູ່ອິດສາອີ່ຫຼີ. ໝູ່ອິດສາ ຈະວ່າບໍ່? ຄືຄວາມອິດສານີ້ມັນມີທຸກຄົນຢູ່ແລ້ວ. ທຸກຄົນນີ້ອິດສາຢູ່ແລ້ວ ແຕ່ວ່າ ເຈົ້າບໍ່ທ່ຽງ ເຈົ້າອັນນີ້ ຄັນເຮົາບໍ່ທ່ຽງ ເຮົາບໍ່ປ່ອຍວາງອີ່ຫຼີນີ້ ເວົ້າງ່າຍຄື I don't care ຢ່າໄປແຄມັນ. ຢ່າໄປສົນຄວາມຄິດຂອງຜູ້ອື່ນ ແຕ່ຜູ້ອື່ນນະ ເຂົາກໍ ເຂົາອິດສາເຮົາຢູ່ແລ້ວ. ເຂົາຈະຫົວໄດ້ຫົວ ຈະເຮັດໄດ້ເຮັດ. ຍາມນີ້ຂ້ອຍມີ ເວົ້າພື້ນລະ ເຮົາບໍ່ເວົ້າວ່າເຂົາບໍ່ໃຫ້ ໃຫ້ ເຂົາຢາກລ້ານ 2 ລ້ານ ເຂົາບໍ່ເອົາໃສ່ ຂ້ອຍເຖົ້າແລ້ວ. ຂ້ອຍເຖິງຖາມ ຄັນເວົ້າໄປວ່າເຂົາບໍ່ໃຫ້ ກໍເຂົາກໍຊິບໍ່ເຊື່ອຄືເກົ່າ. ແມ່ນໆໆ ຄືກໍບໍ່ແມ່ນຕັ້ງເວົ້າໃຫ້ເພິ່ນເນາະ ມັນກໍມີທຸກບ້ານນັ້ນແຫຼະ. ຄັນເຫັນຢູທູບເບີມາ ເຂົາກໍຄິດວ່າໜ້າຈະເອົາເງິນເອົາຄຳໃຫ້. ເວົ້າງ່າຍໆ ຄວາມປອດໄພຂອງເອື້ອຍເພິ່ນອາດຈະຕ່ຳເດ້ບັດນີ້. ຜູ້ອື່ນຄິດບໍ່ດີກໍມີເດ້ເນາະ. ຫ້ວຍ ຂຶ້ນໄປປຸ້ນໄປຈີ້ກໍມີເດ້. ຄິດວ່າ ບໍ່ຢ້ານດອກເລື່ອງປຸ້ນ. ຢ້ານແຕ່ມັນມາໂຕບໍ່ເຫັນທາງຫຼັງ. ປຸ້ນນີ້ບໍ່ໄດ້ຢ້ານ. ປຸ້ນກໍບໍ່ເຫັນດອກ. ມາທາງໜ້າແມ່ນແທງເຈົ້າຈວດໂລດແຫຼະ. ບໍ່ເຫັນດອກ. ຢ້ານແຕ່ມັນບໍ່ເຫັນເປັນໂຕ. ໂອ້ ພວກໄສຍະສາດນີ້ບໍ່? ໄສຍະສາດມົນດຳ ຢ້ານເປັນແບບນີ້ເນາະ ເອື້ອຍນວນ. ເອົາເປັນໂຕຊິບໍ່ຢ້ານດອກ. ເປັນຕາຢ້ານເດ້ ໄປເພິ່ນນະ. ບ່າວນົງກໍເຊື່ອຢູ່ແລ້ວແຫຼະວ່າທຸກຄົນນະອິດສາລາວ ອິດສາແນ່ນອນ. ໂອ້ ບໍ່ແມ່ນງ່າຍໆເດ້ ເງິນຄຳເພື່ອຊິຫາໄດ້ ຊ່ຳນີ້ ເອົາໂກຍຕະຫຼອດຊີວິດ. ຈັກແລະ ອັນຜູ້ຄົນຫາເງິນເປັນ ສຳລັບຂ້ອຍນີ້ ເອົາໂກຍ ຄັນຊັ້ນຂ້ອຍຊິໄດ້ຂີ່ລົດຫ້າງຊະບໍ? ແຕ່ຜູ້ໄປໄທ ຈະວ່າຈັກປີຍັງບໍ່ໄດ້ເດ້. ຂະໜາດຜູ້ໄປໄທຫຼາຍປີກໍຍັງບໍ່ໄດ້ ຍັງບໍ່ໄດ້. ອັນນີ້ຍ້ອນບຸນຍ້ອນຄຸນຂອງພໍ່ຂອງແມ່ທີ່ເພິ່ນຊ່ອຍ ກໍບໍ່ໄດ້ວ່າດອກ ບໍ່ໄດ້ປະໝາດບຸນຄຸນເພິ່ນ ແຕ່ວ່າຈັ່ງໃດແຫຼະ ຄົນເຮົາເນາະ ເພິ່ນຊ່ອຍເຫຼືອກໍແນ່ ຕິບໍ່ໄດ້ເລີຍເນາະ ເພິ່ນຊ່ອຍກໍ ເຮົາກໍປະຕິເສດບໍ່ໄດ້. ອັນນັ້ນເຂົາກໍຊ່ອຍທຸກຄົນນະ ຖ້າວ່າຊ່ອຍໄດ້ເນາະ. ຄັນເພິ່ນຊ່ອຍໄດ້ ເພິ່ນກໍຊ່ອຍເບິດທຸກຄົນນັ້ນແຫຼະ ເພິ່ນກໍເບິ່ງຕາມເຫດຕາມຜົນ ຕາມປັດໄຈ ເຫດຜົນ ມີເຫດມີຜົນເພິ່ນຈັ່ງຊ່ອຍ. ຄືເອື້ອຍນວນເພິ່ນກະຢູ່ຜູ້ດຽວ ກະສ່ຳວ່າຜູ້ດຽວແຫຼະ ລູກກະຍັງນ້ອຍ. ເສົາຫຼັກຂອງເຮືອນກະບໍ່ມີຫັ້ນນະ ເພິ່ນຈະສ້າງເທົ່າໜ້າກະບໍ່ມີ. ແຕ່ເທົ່ານີ້ໄດ້ຍິນວ່າເຮົາຍັງບໍ່ຫານລົງ ຂ້ອຍລົງໄປໂລດ. ຂ້ອຍບໍ່ໄດ້ລົງ ຂ້ອຍທ່ອງເບິ່ງ. ເຫັນວ່າຄົນ ທາງຫົວກໍໄດ້ ທາງນີ້ກໍໄດ້ ຂ້າງນີ້ກໍໄດ້ ສ່ອງໄດ້ເບິດ ໄດ້ເບິດ. ມັນບໍ່ເຫັນມາຫັ້ນວ່າ ເວລາເດືອດ. ເອົາ ບັດນີ້ກະຕົກລົງ ຕົກລົງປົງໃຈເລີຍ ພໍ່ແມ່ພີ່ນ້ອງ. ເມື່ອກີ້ກະແມ່ເພິ່ນກະໄດ້ໂທມາກ່ຽວກັບດິນເນາະ ວ່າບໍ່ຊື້ແຫຼະ. ໃຜຊິວ່າບໍ່ຊື້ດອກ ກະວ່າເອົາດິນເຈົ້າຂອງດີກວ່າ ພໍ່ແມ່ພີ່ນ້ອງ. ນີ້ ເອົາດິນແຖວນີ້ເນາະ ເອື້ອຍເນາະ. ເອົາດິນເຈົ້າຂອງ ຈັ່ງໃດອະນາຄົດອາດບໍ່ແນ່ ເພິ່ນເຮັດຫ້ອງນ້ຳໃຫ້ ຂຸດເປັນຂຸມໄວ້ໂລດ. ເຮົາກໍເຮັດສະເພາະໃຫ້ ລາວເຮັດສະເພາະເອງ ບັດຝົນຕົກ. ເອົາ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນເນາະ ກໍຊິໄປເບິ່ງດິນກ່ອນ. ເອົາ ປາດໂທ້ ເພື່ອຊິຕົກລົງປົງໃຈ ເພື່ອຊິໄດ້ເນາະ ເພາະວ່າດິນເພິ່ນກໍວ່າແພງ ລ້ານໜຶ່ງກໍໂພດດອກ. ຄັນບໍ່ລ້ານກໍບໍ່ຂາຍ. ນີ້ແຫຼະ ຊິເອົາບໍລິເວນນີ້ແຫຼະ ພໍ່ແມ່ພີ່ນ້ອງ ຊິເອົາບໍລິເວນທາງຫົວນອນ ເທື່ອກໍໄດ້ເຮັດຫ້ອງນ້ຳອະນາຄົດ ບໍ່ແນ່ໃຈເນາະ ເພື່ອກໍໄດ້ເຮັດຫ້ອງນ້ຳ. ຈື່ຢູ່ບໍ່ເຂດແດນເຈົ້າຂອງນະ? ແມ່ນແຫຼະ. ສົມມຸດວ່າຖ້າເຮັດຫ້ອງນ້ຳນີ້ ຢາກເຮັດທາງໃດດີ? ຂຸດໃຫ້ມັນເປັນຂຸມໂລດເດ້ໝ່ອງນີ້. ໝ່ອງໃດແຫຼະຄິດວ່າຫ້ອງນ້ຳມັນງາມ ບາງເທື່ອບໍ່ແນ່ເດ້ ເພິ່ນເຮັດຫ້ອງນ້ຳໃຫ້. ມ້າງຫ້ອງນີ້ ລໍເດ້ຊັ້ນ. ລໍໃຫ້ເຂົາມາ ເຈົ້າໄປຢືມຕິ. ໃຫ້ແມ່ໄດ້ໄປຢືມ. ເພື່ອນເຈົ້ານອນ ຂ້ອຍຫັ້ນ ຢືມຊື່ໆ ຢືມຊື່ໆກໍໄດ້ແລ້ວ ເພິ່ນໃຫ້ດອກ ລູກເພິ່ນຕົວເອງອີ່ຫຼີ ບໍ່ແມ່ນຜູ້ອື່ນເວົ້າ. ລາວໄປດອກແລ້ວ ລາວໄປແປງລົດ ມັນຄ່ອຍຊິຍໍນີ້ອອກນີ້ເດ້. ດິນນີ້ ເຈົ້າໄປເວົ້າກັບລຸງເຈົ້າເອງ. ອັນນີ້ລຸງຕົວເອງແທ້ໆ ກໍເອົາເງິນກໍໃຫ້ນະ ມຶງ 10 20 ພັນ ມຶງຊິບໍ່ໄດ້ບໍ່ ຄ່າເຫຼົ້າລາວບໍ່? ນອນ ໃຫ້ເພິ່ນໂລດຈັກ 10 20 ພັນ. ໂອ້ຍ ຫຼານເອີຍ ສ່ຳເຮືອນລຸງຕົວເອງ ເຮືອນຫຼັງແມ່ໂຕ ຄ່າຄືກັນນີ້ຫຼານເອີຍ ໃຫ້ຂ້ອຍ ຄືວ່າຄົນອື່ນ ແຕ່ໄປ ແມ່ນຢູ່. ອ່ະ ດຽວຊິໄດ້ຍົກອັນນີ້ອອກໃຫ້ພີ່ນ້ອງ ຍົກໄປໄວ້ໃສດີເນາະບາດນີ້? ໂອເຄ ໂອເຄ ອ່ະ ໄປພີ່ນ້ອງ. ບອກໃຫ້ດີລູກເອີຍ ໃຫ້ເປັນຄົນ. ໂຕ ຄັນມັກຫຼາຍກໍບໍ່ເອົາຫຼາຍ. ວ່າມັນຖົມເບິດເລີຍເນາະ. ເບິດ ຄິດວ່າເພິ່ນຊິເຮັດສວນໃຫ້ ມີຫາຕາຂ່າຍບໍ່? ເພິ່ນເອົາມາໃຫ້ວານນີ້. ໂຢ ໜັກຢູ່ເດ້ນີ້. ກິນໄປໂລດ ອັນນີ້ກ່ອນອັນນັ້ນລະ. ເທົ່າໃດວະນີ້ວະ? ກໍ່ລະເທົ່າໃດ? ພັນພຸ້ນລະວະ ເຮີ້ຍ ເທົ່າໃດ? ພັນປາຍພຸ້ນລະ. ຢາກໄປເຮັດສວນນີ້. ໂອ້ຍ ລະວັງ. ມາ ຈ່າຍ ມາ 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 ປູນກໍເອົາອອກມາແລ້ວ ເຈົ້າຈະໄວ້ຫຍັງ ເຈົ້າຊິຖົມດິນນະ. ຈົບເລີຍນະ. ຈົບ. ລໍ ຢຸດລໍ. ປາລາວໄປກັນກອກ. ເອົາລຸງຕົວໃໝ່ກໍໄດ້ ເຈົ້າຄົນຕິດ. ບໍ່ ລໍ. ມາຈອດ ເດີ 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 ຕອນນັ້ນນີ້ ມາຈອດ. ຂ້ອຍບໍ່ໄດ້ເດ້. ໄດ້ແລ້ວ. ບໍ່ ບໍ່ ຍົກອີກໜ້ອຍ ເຈັບແອວ. 50 ໂລ. 50 ໂລ. ເອົາໄປໃສ? ໄປຂາຍແຫຼະ. ຂຶ້ນວ່າ. ເອົາເດີ ບໍ່ໄດ້ດອກ ເອົາ ເອົາ. ໜັກໃຈ ຂ້ອຍບໍ່ຍົກຜູ້ດຽວແລ້ວ ຂ້ອຍເຈັບແອວ. ໄປຮັກສາສຸຂະພາບໄປຢູ່ ຈັ່ງໃດຕາຍກ່ອນຊິໄດ້ເມຍ. ພໍແຮງແລ້ວຫຼານເອີຍ. ວ່ານ້ອຍບໍ່. ກ້ອຍບໍ່ອ້ອຍ? ອ້ອຍ ກ້ອຍ. ກ້ອຍເດ້ນະ. ກ້ອຍໃຫ້ແຕ່ກຳລັງໃຈ ຍ່າງໄປຍ່າງມາ. ໂອ້ ສະບອນ ກິນ ກິນ ເລີຍ ເລີຍ ເປັນຕາເອົາເລີຍ. ເຢັນໆ ເຊື້ອເຢຍຮ້ອນຮັບ. ຮະ? ນູນຮ້ອນ. ເຈັບແອວນະ ບໍ່ໄດ້ແລ້ວນະ ໜັກ ເອົາຕອນທີ່ໄດ້ບໍ່ໄດ້ເດ້ ອ້າວ ຕອນນັ້ນຍັງທັນເມື່ອຍເດ້ ເນາະ. ໜຶ່ງ ສອງ ອັນນີ້ມັນມືກຳລັງລະຈ້ອຍ ອັນນັ້ນຕຳອິດ ສອງ ຫົກ ແປດ ສິບ. ນະ ແຂງເລີຍຕົວນີ້ ແຕ່ນ້ຳໝາກຄືນ້ຳໝາກເລັກເລີຍ. ໂອ້ຍ ແຂງນະ. ໄປດູຈ້ອຍ ບໍ່ໄດ້ ບໍ່ໄດ້ເນາະ ໄປ ໄດ້ເນາະ. ໄປເອົາຄົນດິນ ເອົາເລີຍ ຫັ້ນຈົກຂຸດໂລດລະ ໃສ່ ນີ້ກຳລັງເຮືອນປະເທົາ ຂຸດເອົາໄວ້ເລີຍ.